ໄວ້ໜ້າເຟສໄດ້ເນາະ. ຊິໄຫ້ນຳແລ້ວ ຫຼາຍຄົນກໍໄຫ້ນຳ. ຫຼາຍຄົນກໍໄຫ້ເນາະ ເປັນມື້ທີ່ວ່າເປັນເງິນເດືອນເດືອນແລກຂອງເຂົາເຈົ້າໃດ໋ ນີ້ ຈຸນີ້ມາໃໝ່ເນາະ. ແມ່ນ ນ້ຳຕາໄຫຼນຳເລີຍ. ແລະກະຊິມາແຈ້ງຂ່າວເດີເນາະ ຊິມາແຈ້ງທຸກຄົນເລີຍແຫຼະວ່າ ອ້ອງຈຽງຄອບກັບບ້ານເນາະ. ອັນນີ້ກໍອາດຈະເປັນເງິນເດືອນເດືອນສຸດທ້າຍຂອງຈຽງເນາະ ໄດ້ຢູ່ 30 ລ້ານ ຖືວ່າໄດ້ຫຼາຍແຮງເດ້ເດືອນນີ້ເນາະ. ຈຽງນີ້ບໍ່ເຄີຍໄດ້ເງິນເດືອນບວກໂບນັດການຂາຍຫຼາຍຂະໜາດນີ້ຈັກເທື່ອແມ່ນບໍ່? ແມ່ນ. ແລ້ວເປັນຫຍັງລູກຈຶ່ງຢາກກັບບ້ານຊັ້ນ? ຢາກເມືອເຮັດຄລິບຢູ່ບ້ານເອົາ ເພາະວ່າຢູ່ນີ້ກະຍັງເຮັດຄລິບໄດ້ບໍ່ຫຼາຍນະ ເມືອເຮັດຢູ່ບ້ານເອົາ. ບໍ່ແມ່ນນ້ອຍໃຈໃຫ້ພໍ່ຫວາ ຄຽດໃຫ້ພໍ່ຫວາ ຫຼືວ່າຈັ່ງໃດ ວ່າພໍ່ຮັກຄົນອື່ນຫຼາຍກວ່າບໍ ຮັກຄົນໃໝ່ຫຼາຍກວ່າຫວາ ແລະເຫັນອ້ອງຈຽງເປັນໝາຫົວເນົ່າຊີ້ຫວາ ຄອມເມັນຫຼາຍໆຄອມເມັນ ອ້າຍບອຍກໍອ່ານເບິ່ງເນາະ. ບໍ່ແມ່ນໃດ໋ ສິ່ງທີ່ຂ້ອຍເວົ້າໄປທຸກຢ່າງເນາະ ສິ່ງທີ່ຂ້ອຍເຮັດໄປ ຄືຫວັງດີກັບເຂົາເຈົ້າສອງຄົນ ຢາກໃຫ້ເຂົາເຈົ້າມີຍອດຂາຍເນາະ ຢາກໃຫ້ເຂົາເຈົ້າເນາະ ຂຶ້ນຟີດ ເພາະວ່າເຂົາເຈົ້າບໍ່ຂຶ້ນຟີດເລີຍເນາະ. ສິ່ງທີ່ຂ້ອຍເຮັດໄປນະ ໃຜຊິຄິດຈັ່ງໃດກໍຢ່າເນາະ ແຕ່ວ່າກັບວຽກງານແລ້ວ ອ້າຍບອຍທຸ່ມເທທຸກຢ່າງເພື່ອທຸກຄົນເນາະ ເພື່ອບໍລິສັດ ເພື່ອທຸກຄົນແທ້ໆ. ເຈົ້າເບິ່ງວ່າຂ້ອຍນະ ຖ່າຍຄລິບມື້ໜຶ່ງເປັນ 100 ຄລິບເນາະ ເຈົ້າເບິ່ງທີ່ຜົນງານໂລດ ຄືຂ້ອຍໄປດຳນາ ຂ້ອຍໂດດຕົມເຮືອດຳອີ່ຫຍັງຕ່າງໆເນາະ ແລ້ວກໍເຮັດກັບທຸກຄົນ ຄືຂ້ອຍເອົາຕົວເອງນີ້ນະໄປຊ່ອຍທຸກຄົນເນາະ. ສະນັ້ນແລ້ວ ໃຜຊິເບິ່ງຈັ່ງໃດກໍຢ່າເນາະ ແຕ່ຂ້ອຍນີ້ຕັ້ງໃຈ ແລ້ວກໍເຮັດເພື່ອທຸກຄົນຢູ່ແລ້ວເນາະ. ຂອບໃຈພໍ່ບອຍຫຼາຍໆເດີ ທີ່ໃຫ້ໂອກາດຜ່ານມາ. ຈຽງກະທີ່ຕັ້ງໃຈແຫຼະ ເມືອບ້ານກະຍັງຮັກແພງຄືເກົ່າ ບໍ່ເຄີຍລືມບຸນຄຸນເດີ. ແລ້ວຊິກັບມື້ໃດ? ມື້ອື່ນມື້ຮືນີ້ແຫຼະ. ຈັ່ງໃດກໍຕັ້ງໃຈລະ ພໍ່ກໍບໍ່ຫ້າມເດີ ໃຜຊິກັບ ໃຜຊິເຮັດອີ່ຫຍັງ ຂ້ອຍຈະບໍ່ຫ້າມເນາະ ເພາະວ່າເຖິງຈຸດໆໜຶ່ງທີ່ມາຮອດຈຸດອີ່ມຕົວແລ້ວເນາະ ເຮັດທຸກຢ່າງແລ້ວ ຮູ້ທຸກຢ່າງແລ້ວ ຄືເຂົາເຈົ້າຊິໄປເຮັດແບຣນເອງ ອ້າຍບອຍກໍບໍ່ເຄີຍຫ້າມ. ເຂົາເຈົ້າຢາກໄປເຮັດສວນຢາງເນາະ ຢາກໄປຢູ່ບ້ານກັບຄອບຄົວເນາະ ຢາກມີຊີວິດທີ່ເຂົາເຈົ້າເຄີຍຢູ່ ບໍ່ໄດ້ເຄີຍຫ້າມຜູ້ໃດເດັດຂາດເນາະ. ກໍມີແຕ່ໂຊກດີລະລູກເດີ ຕັ້ງໃຈເດີ ກັບໄປກໍຕັ້ງໃຈເຮັດຄລິບ ແລ້ວກໍຂາຍເຄື່ອງໃຫ້ໄດ້ຫຼາຍໆ ພໍ່ກໍໃຫ້ເປີເຊັນການຂາຍຄືເກົ່າ ໃຫ້ທຶນຄືເກົ່າ ເຫັນບໍ່? ບາດນີ້ຄົນຕໍ່ໄປ ບາດນີ້ນະ ອ່ອງຄືກັນເດີເນາະ. ອ່ອງກໍໄດ້ເງິນເດືອນຢູ່ທີ່ 30 ລ້ານ 5 ແສນກີບເນາະ ຖືວ່າຫຼາຍໃດ໋. ຂອບໃຈພໍ່ບອຍເດີ ແລ້ວກໍຂອບໃຈ FC ທຸກຄົນເນາະ ທີ່ຄອຍຊັບພອດໃຫ້ນ້ອງອ່ອງມີມື້ນີ້. ຂອບໃຈພໍ່ບອຍ ຖ້າລູກເມືອບ້ານ ລູກກະຊິບໍ່ລືມ ລູກກະຊິຮັກແພງພໍ່ບອຍຄືເກົ່າ. ມີແຕ່ຖືກຄົນຄອມເມັນຫຼາຍໆເນາະ ຄື FC ຂ້ອຍນະ ມັກໄປປົກປ້ອງຂ້ອຍ ຂ້ອຍເຂົ້າໃຈເນາະ ຂ້ອຍກະດີໃຈທີ່ວ່າມີຄົນມາປົກປ້ອງເນາະ ບໍ່ວ່າຈະເກີດອີ່ຫຍັງຕ່າງໆເນາະ ເຂົາເຈົ້າກະຮັກກະຍັງແພງຂ້ອຍ ແຕ່ວ່າກະໃຫ້ເບິ່ງຄວາມເປັນຈິງທຸກສິ່ງທຸກຢ່າງເນາະ. ອັນໃດທີ່ມັນແຮງເກີນໄປ ອ້າຍບອຍກໍບໍ່ສາມາດຈະເວົ້າໄດ້ເນາະ ເອົາທີ່ແບບພໍເໝາະພໍຄວນເນາະ. ຄືອ່ອງນີ້ກະ ມັນກະຢູ່ສູ້ມາຮອດ 4-5 ປີແລ້ວເນາະ ຄືທຸກຄົນຂ້ອຍຄິດໄວ້ໝົດແລ້ວແຫຼະ ວ່າມັນຫາກມີມື້ໜຶ່ງທີ່ເຂົາຈະຕ້ອງໄປຈາກຂ້ອຍຢູ່ແລ້ວ. ບາງຄົນກໍຕ້ອງໄປເອົາຜົວເອົາເມຍ ບາງຄົນກໍຕ້ອງອອກໄປເນາະ ເຮັດທຸລະກິດຂອງຕົວເອງ ໄປຢູ່ກັບຄອບກັບຄົວ ໄປຢູ່ບ້ານຂອງຕົວເອງ ເພາະບາງຄົນມາແຕ່ຕ່າງແຂວງເດ້ເນາະ. ພໍຫາເງິນໄດ້ເຂົາກໍຢາກກັບໄປຢູ່ບ້ານ ແມ່ນບໍ່? ອັນນີ້ຂ້ອຍເວົ້າຖືກບໍ່? ຂ້ອຍຮູ້ທຸກຢ່າງແລ້ວເນາະ ຂ້ອຍພໍຮູ້ແບບວ່າ ມັນເປັນແນວໃດແລ້ວ ເພາະວ່າທີ່ຜ່ານມາແຕ່ລະປີ ແຕ່ລະປີມັນຈະຄັດຄົນອີ່ຫຼີເນາະ ມັນຈະມີຄົນອອກຄົນເຂົ້າ ເຊິ່ງບໍ່ຕ້ອງຊີຣຽສເລື່ອງນັ້ນເລີຍເນາະ. ຖາມວ່າຄົນໃນຢາກອອກ ຄົນນອກຢາກເຂົ້າ ບໍ່ມີດອກ ຂ້ອຍໃຫ້ ຕໍ່ໃຫ້ເຂົາ ຂ້ອຍຊິໃຫ້ເງິນເຂົາ 50 ລ້ານ 100 ລ້ານ ຄັນເຂົາຢາກໄປ ເຂົາກໍໄປຄືເກົ່າ ແມ່ນບໍ່? ຮອດມື້ເຂົາໄປ ເຂົາກໍຕ້ອງໄປເນາະ ຮອດມື້ເຂົາຢູ່ ເຂົາກໍຕ້ອງຢູ່. ສະນັ້ນແລ້ວ ອ້າຍບອຍມີແຕ່ໃຫ້ກຳລັງໃຈ ແລ້ວກະບອກລູກແຫຼະວ່າໂຊກດີແຫຼະເນາະ. ໂດຍ ຂອບໃຈຫຼາຍໆ ທີ່ທຸກຢ່າງທີ່ຜ່ານມາເດີພໍ່ບອຍ. ລູກກໍຮັກແພງພໍ່ບອຍຄືພໍ່. ພາະວ່າຜ່ານມາລູກກະມີແຕ່ພໍ່ບອຍເຂົ້າມາຊ່ອຍ ລູກກະ ລູກຊິບໍ່ລືມບຸນ ເດີນທາງປອດໄພ ເດີນທາງປອດໄພ ພໍ່ບອຍກັບອ້າຍກິດສັນ. ເອົາ ເດີນທາງປອດໄພເດີລູກ. ມີແຕ່ຄົນພາທຸກຄົນໄຫ້ເນາະ ມື້ນີ້ເນາະ. ຄົນຕໍ່ໄປ ຄົນຕໍ່ໄປນີ້ ຫຼາຍໆຄົນກໍຈະໄດ້ເຫັນແລ້ວລະເນາະ.